ມຸ້ງຂາດຊະໝໍນັ້ນນະ. ອ້າວໂຫຍ ພີ່ນ້ອງເອີຍ ເອົາ ດຽວທາງບ່າວຕູນຊິຖາມເບິ່ງອີ່ຫຼ້າເພິ່ນກ່ອນເນາະ ຖາມຄົນຢູ່ນີ້ນີ້ແຫຼະ. ສະບາຍດີລະ. ສະບາຍດີ. ໂດຍ ນົບມືນຳແຫຼະ. ອັນ ທາງອັນລະບ່າວຖາມແດ່ ອັນທາງເຈົ້າຂອງເຮືອນເພິ່ນໄປທາງໃດນາງ? ໄປໄຮ່. ໄປໄຮ່. ເພິ່ນຢູ່ກັບໃຜອັນນີ້? ຢູ່ຄົນ ຢູ່ຄົນດຽວ. ເຖົ້າແລ້ວບໍ່ເພິ່ນຢູ່ນະ? ເຖົ້າ. ຄົນເຖົ້າ. ຜູ້ຍິງຫຼືຜູ້ຊາຍນາງ? ຜູ້ຊາຍ. ຜູ້ຊາຍ. ລູກເມຍເພິ່ນບໍ່ມີບໍ່ລະ? ລູກບໍ່ມີ. ບໍ່ມີ. ໂອ້ ແຕ່ວ່າເພິ່ນໄປໄຮ່ຕອນນີ້ເນາະ. ທາງອີ່ຫຼ້າຊື່ຫຍັງນາງ? ຊື່ຂ້ອຍນາງເຮືອງ. ນາງເຮືອງ ນ້ອງເຮືອງເນາະ. ໄດ້ຮຽນຢູ່ບໍ່? ບໍ່ໄດ້ຮຽນ. ບໍ່ມີໂຮງຮຽນບໍ່ໃນໝູ່ບ້ານນີ້? ປາດໂທ້. ພີ່ນ້ອງເອີຍ ເປີດຄລິບມາອີກບາດນີ້ເນາະ ຫຼັງຈາກທີ່ເຮົາໄດ້ເຂົ້າມາໃນໝູ່ບ້ານ ແລ້ວກະໄດ້ເບິ່ງ ແລ້ວກະສຳຫຼວດເບິ່ງ ແລ້ວກະປະເອີນມາເຫັນເຮືອນຫຼັງໜຶ່ງ ພີ່ນ້ອງເອີຍ ສະດຸດຫູສະດຸດຕາ ກະຖືວ່າໜັກໜ່ວງທະນວງໃນພໍສົມຄວນເນາະ. ນີ້ແຫຼະ ຄືເຫັນນີ້ແຫຼະພີ່ນ້ອງ ເບິ່ງນຳກັນ ແຕ່ບໍ່ຮູ້ວ່າເຈົ້າຂອງເຮືອນເພິ່ນໄປທາງໃດເນາະ ໄປໄຮ່ບໍ່ ຫຼືວ່າຈັ່ງໃດອັນນີ້. ເບິ່ງ ບ່າວຕູນຊິຊູມໃຫ້ພີ່ນ້ອງໄດ້ເບິ່ງນຳກັນເດີ ພີ່ນ້ອງເດີ. ເບິ່ງຫຼັງຄາລາວນະພີ່ນ້ອງເອີຍເນາະ ຜ້າຕົງຜ້າຕອງລາວກໍໄດ້ ເຫຼືອແຕ່ແມ່ນຫຍັງນະ ອັນເພິ່ນເອົາຫຍັງຂັ້ນນະ ມຸ້ງຂາດຊະໝໍນັ້ນນະ. ອ້າວໂຫຍ ພີ່ນ້ອງເອີຍ ເອົາ ດຽວທາງບ່າວຕູນຊິຖາມເບິ່ງອີ່ຫຼ້າເພິ່ນກ່ອນເນາະ ຖາມຄົນຢູ່ນີ້ນີ້ແຫຼະ ຢູ່ໃນບ້ານນີ້ ເພິ່ນໄປທາງໃດ ແຕ່ປະຕູປິດຕະໝ່ອມຢູ່ຄັກແທ້ໆ. ບ່າວຕູນຄິດວ່າຢ້ານໄປໄຮ່ໄປສວນແຫຼະ ຕາມເບິ່ງນີ້ເນາະ. ພີ່ນ້ອງເອີຍ ສະບາຍດີລະ. ສະບາຍດີ. ໂດຍ ນົບມືນຳແຫຼະ. ອັນ ທາງອັນລະບ່າວຖາມແດ່ ອັນທາງເຈົ້າຂອງເຮືອນເພິ່ນໄປທາງໃດນາງ? ໄປໄຮ່. ໄປໄຮ່. ເພິ່ນຢູ່ກັບໃຜອັນນີ້? ຢູ່ຄົນ ຢູ່ຄົນດຽວ. ເຖົ້າແລ້ວບໍ່ເພິ່ນຢູ່ນະ? ເຖົ້າ. ຄົນເຖົ້າ. ຜູ້ຍິງຫຼືຜູ້ຊາຍນາງ? ຜູ້ຊາຍ. ຜູ້ຊາຍ. ລູກເມຍເພິ່ນບໍ່ມີບໍ່ລະ? ລູກບໍ່ມີ. ບໍ່ມີ. ໂອ້ ແຕ່ວ່າເພິ່ນໄປໄຮ່ຕອນນີ້ເນາະ. ທາງອີ່ຫຼ້າຊື່ຫຍັງນາງ? ຊື່ຂ້ອຍນາງເຮືອງ. ນາງເຮືອງ ນ້ອງເຮືອງເນາະ. ໄດ້ຮຽນຢູ່ບໍ່? ບໍ່ໄດ້ຮຽນ. ບໍ່ມີໂຮງຮຽນບໍ່ໃນໝູ່ບ້ານນີ້? ປາດໂທ້ ອາຍຸຈັກປີລະນາງ? ຂ້ອຍບໍ່ຮູ້ ບໍ່ຮູ້ອາຍຸ. ຈຳອາຍຸເຈົ້າຂອງບໍ່ໄດ້ຊ້ຳ. ໃຊ່ເຮືອນເຈົ້າເດ? ເຮືອນຂ້ອຍ ຢູ່ຫຼັງໃດລະ? ຫຼັງ ຫຼັງໃຫຍ່ ຫຼັງຂຽວ ຫຼັງໃຫຍ່ນະ. ອໍ ຢູ່ໃນໝູ່ບ້ານນີ້ເນາະ. ຊິປະມານ 10 ປາຍນີ້ແຫຼະພີ່ນ້ອງເອີຍ. ລາວມີລູກສາວຢູ່. ຮະ? ເພື່ອນລາວມີລູກສາວຢູ່. ແມ່ນບໍ່ລຸງ? ໂດຍ. ເອົາ ສະບາຍດີເດີລຸງເດີ. ພໍດີຖາມຍັງອີ່ຫຼ້າເພິ່ນ ກໍວ່າຜູ້ຊາຍບໍ່ນາງ? ຜູ້ຊາຍບໍ່ຢູ່ເຮືອນຫຼັງນີ້? ຜູ້ຊາຍເນາະ. ຖາມພໍ່ຕູ້ລາວວ່າລາວເປັນພໍ່ໝ້າຍ ແຕ່ລາວມີລູກສາວ. ອໍ ລາວເຄີຍມີຄອບຄົວມາກ່ອນ ແລ້ວບັດນີ້ລະ ລາວມີລູກຕິດມານຳນະນີ້ເນາະ. ຢູ່ກັບລູກນຳບໍ່? ແຕ່ວ່າຢູ່ຜູ້ດຽວເນາະ. ບັດລູກສາວລາວຢູ່ໃສຊັ້ນນະ? ບໍ່ມີ. ອັນນີ້ ໄມ້ກັນສັ່ນ ໄມ້ກັນສັ່ນແບັດເບິດພີ່ນ້ອງເອີຍ. ໂອ້ຍ ບາດນີ້ ເອົ້າ ໄປທາງໃດລະບາດນີ້ພີ່ນ້ອງເອີຍ? ໂອ້ຍ ກຳລັງຊິຖາມເນາະ ທາງອີ່ຫຼ້າເພິ່ນຢາກອາຍພີ່ນ້ອງ. ພໍດີຖາມທາງອີ່ຫຼ້າເພິ່ນກໍບໍ່ຄ່ອຍຮູ້ພໍປານໃດ ເຫັນແຕ່ວ່າເປັນຜູ້ຊາຍວ່າຊັ້ນ ຜູ້ຊາຍຄົນເຖົ້າແລ້ວລະ ເຫັນວ່າ ຢູ່ຄົນດຽວວ່າຊັ້ນ. ເບິ່ງສະພາບເຮືອນຊານເພິ່ນນະພີ່ນ້ອງເອີຍ. ໂອ້ຍ ທາງບ່າວຕູນກໍບໍ່ກ້າເຂົ້າເດ້ພີ່ນ້ອງເອີຍ. ລາວເຮັດຄັກຊ້ຳ ມີແຕ່ວ່າຖ້າລາວມາເບິ່ງກ່ອນພຸ້ນລະຈັກໜ້ອຍໜຶ່ງ. ດຽວທາງບ່າວຕູນຊິລອງເຂົ້າໄປສຳພາດ ແລະ ຖາມເບິ່ງກ່ອນວ່າເປັນຈັ່ງໃດ ທີ່ໄປທີ່ມາລາວເນາະ. ດຽວຟັງເບິ່ງນຳກັນພີ່ນ້ອງ. ດຽວຖ້າລາວມາແຕ່ໄຮ່ກ່ອນ. ຊິແມ່ນອັນດຽວກັນບໍ່ນະເນາະ ສອງຫຼັງນັ້ນເນາະ. ໂອ້ ຖືວ່າໜັກສຸດເລີຍເດ້ພີ່ນ້ອງ ທັງຕາມທີ່ບ່າວຕູນສັງເກດເບິ່ງ ຫຼືວ່າຍ່າງລອບໆບ້ານນີ້ ມີຫຼັງນີ້ຫຼັງດຽວເນາະ ທີ່ວ່າແບບໜັກກວ່າໝູ່. ເຮືອນຊານລ້ານແປ້ນນີ້ມີໂຕນີ້ພີ່ນ້ອງເອີຍ ມີຫຼັງນີ້. ເອົາ ຖາມອີ່ຫຼ້າເພິ່ນກໍບໍ່ຄ່ອຍຮູ້ຄວາມພໍປານໃດ ມີແຕ່ວ່າດຽວຖ້າເບິ່ງລາວມາ ດຽວທາງບ່າວຕູນຊິສຳພາດໃຫ້ພີ່ນ້ອງໄດ້ຟັງນຳກັນເດີພີ່ນ້ອງເດີ. ຖ້າກ່ອນຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ຖືວ່າສຸດແຫຼະ ເຮັດທົ່ວເຮັດຄັກຊ້ຳລາວກໍໄດ້. ໂອ້ ຕົ້ນນັ້ນ ອັນນີ້ບັງໄວ້ ບ່າວຕູນບໍ່ເຫັນຊ້ຳມື້ກີ້ນີ້. ຍ່າງມານີ້ເພາະວ່າ ໂອ້ຍ ຄົນຢູ່ຢູ່ບໍ່ວະ ຖາມເພິ່ນວ່າຢູ່ຢູ່ວ່າຊັ້ນ. ແປັບໜຶ່ງພີ່ນ້ອງ. ແຊບບໍ່ຫຳ? ແຊບບໍ່? ແອມບໍ່? ແອມລຶ ແອມບໍ່? ແມ່ນຢູ່ບໍ່? ເອີ ກິນໝີ່ດິບ. ເຈົ້າຄືບໍ່ຕົ້ມເອົາຫຳ? ຕົ້ມນ້ຳຮ້ອນລວກເອົາເປັນຫຍັງ? ຍັງ. ຕົ້ມນ້ຳຮ້ອນລວກໝີ່ນັ້ນ. ຍັງ. ກິນໂຕນີ້ແຊບກວ່າບໍ່? ເອີ ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ທາງບ່າວໄລເພິ່ນໄດ້ແຈກເຄື່ອງແຈກຂອງເນາະ ຫຼືວ່າເປັນຖົງຍັງຊີບໃຫ້ແຕ່ລະຄອບຄົວ ມື້ກີ້ນີ້ກໍໄດ້ກັນເບິດທຸກຄອບຄົວເນາະ. ພໍດີທາງບ່າວຕູນວ່າຊິຫົນຫວນຕ້າວອອກແລ້ວບາດນີ້ພີ່ນ້ອງ ຄືຊິໄດ້ຄົບເບິດຢູ່ເນາະ ມື້ກີ້ນີ້ເນາະ ໄດ້ຢູ່ເນາະ. ເອີ ງຽບດີເດ້ພີ່ນ້ອງເອີຍ ຟືນໄຟກໍບໍ່ມີຢູ່ໃນນີ້ກໍໄດ້. ມີຄົນມາແຈກແບບທີ່ມີຢູ່ບໍ່ ເພິ່ນເຂົ້າມາແຈກຢູ່ໃນໝູ່ບ້ານນີ້ ບໍ່ມີເລີຍບໍ່? ໂອ້ ຄັ້ງແລກເດ້ນີ້ເນາະ ຄັ້ງແລກບໍ່ທີ່ໄດ້ຮັບເຄື່ອງແບບຊີ້? ຄັ້ງແລກ. ຕົກໃຈຢູ່ບໍ່? ຢ້ານຢູ່ເດ້ເນາະ. ໄດ້ຢ້ານ. ຮະ? ຢ້ານຫວາ? ແມ່ນຫຍັງ ລູກຫຼືຫຼານນະ? ຫຼານ. ບໍ່ ຄືນຶກວ່າລູກນ້ອຍນະ. ໄດ້ຈັກເດືອນແລ້ວ? ລູກຜູ້ຊາຍ. ຜູ້ຊາຍ? ເອີ ລູກຜູ້ຊາຍ. ຫາກະໄດ້ນີ້ບໍ່? ເອີ ມີຜູ້ຍິງ. ຜູ້ຍິງເນາະ. ໄດ້ຈັກເດືອນແລ້ວນະ? ສີ່ 4 ເດືອນ. ໂອ້ ຫຼານວ່າຊັ້ນ ເອົາຫຼານ. ໃຫ້ອີ່ຫຼ້າໄດ້ຮຽນບໍ່ນາງ? ຮະ? ຮຽນຢູ່ບໍ່? ບໍ່ໄດ້ຮຽນຊ້ຳບໍ່? ຮຽນ ບໍ່ໄດ້ໂຮງຮຽນນະລູກເອີຍ. ຢູ່ບ້ານນີ້ບໍ່ມີໂຮງຮຽນບໍ່? ໂອ້ ໂຕ ນ້ຳກິນກໍບໍ່ໄດ້ລູກເອີຍ. ນ້ຳກິນໄປກິນໃສຊັ້ນ? ກິນນ້ຳເຊ. ກິນນ້ຳເຊ. ນ້ຳອາບເດ້? ນ້ຳອາບລະອາບນ້ຳເຊ. ນ້ຳອາບກໍໄປອາບນ້ຳເຊ. ທັງກິນທັງອາບນີ້ແມ່ນຢູ່ເຊເລີຍ. ອາບນ້ຳເຊນຳ. ເອີ ນີ້ບໍ່? ເອີ ຍາມຊ່ວງຄ່ອຍຄ່ຳລົງແລງນີ້ກໍຕຽມລົງໄປອາບຢູ່ເຊພຸ້ນເນາະ. ຕັກເອົາ ຕັກນ້ຳເຊລູກເອີຍ. ຕັກເອົານ້ຳເຊຫາ ເອີ ມາໄວ້ໜຶ້ງເຂົ້າໜຶ້ງນ້ຳ ໄວ້ຢູ່ໄວ້ກິນ. ໂອ້ ນ້ຳເຊພີ່ນ້ອງເອີຍ ກໍຄືເຊເສັ້ນທາງທີ່ທາງບ່າວຕູນຂ້າມໄປບ້ານກຸກກູ້ຫັ້ນແຫຼະເນາະ ເປັນອີກໝູ່ບ້ານໜຶ່ງນີ້ກໍໄດ້. ຢູ່ໃນນີ້ບໍ່ມີໂຮງຮຽນເນາະ ຢູ່ໃນໝູ່ບ້ານນີ້ເນາະ. ເອີ ຂາດການຮ່ຳການຮຽນເດ້ນີ້ເນາະ ຂາດການສຶກສາແລ້ວນີ້. ໄຟຟ້າລະບໍ່ໄດ້. ຮະ? ໄຟຟ້າລະບໍ່ໄດ້ເດ້ລູກ. ໄຟຟ້ານີ້ກໍບໍ່ມີ. ບໍ່ມີ. ໂອ້ ຢູ່ມືດເລີຍ. ເອີ ຄ່ຳມາແລ້ວແມ່ນໃຕ້ກະບອງນະນີ້ເນາະ. ເອີ ເອົາແນວນັ້ນເລີຍ. ມືດກະບອງແລ້ວລູກເອີຍ. ເອີ ຍອດລຸ້ນແບບຍອດຍຸກເລີຍນະນີ້ເນາະ. ອັນນັ້ນແມ່ນຫຍັງຊະ ອັນນັ້ນ ເຮືອນບໍ່ ຫຼືເລົ້າເຂົ້ານະ? ເອີ ເຮືອນ. ຮະ? ບໍ່ ຫຼັງນີ້ເດ້. ບ່າວຕູນເຫັນແຕ່ສັງເກດເບິ່ງ ເປັນຕາລົງກໍບໍ່ລົງເດ້ພີ່ນ້ອງ ເປັນຕາລົ້ມຊ້ຳເບິ່ງນີ້. ເອີ ເອົາກ້ອນດິນລຽງໆໆກັນຂຶ້ນ. ເລົ້າເຂົ້າບໍ່? ເອີ ເລົ້າເຂົ້າ. ເອີ ເລົ້າເຂົ້າແລ້ວບໍ່ໄດ້ໃຊ້ເລີຍລູກເອີຍ. ເລົ້າຮ້າງບໍ່? ເອີ ເຂົ້າຮ້າງ. ເຂົ້າບໍ່ມີ? ບໍ່ມີເລີຍ ຄືເຂົ້າປອກ. ໂອ້ຍເນາະ ຊ່າງວ່າແທ້ບາດນີ້. ທຸກຍາກລູກເອີຍ ກິນແລ້ວກິນເຂົ້າປອກ. ເຂົ້າໂລເຂົ້າປອງ. ອັນວ່າແຕ່ລະປີນີ້ປູກເຂົ້າໄຮ່ບໍ່? ປູກແມ່ນ ປູກແມ່ນກະໝົດເນົ່າ. ບໍ່? ເອີ ປູກມິນນີ້ກະມິນເນົ່າ. ເອີ ເນົ່າໝົດ ນ້ຳຖ້ວມ. ອໍ ຫຼືວ່າມັນເນົ່ານະເນາະ. ເອີ ນ້ຳມັນຖ້ວມບໍ່? ເອີ ນ້ຳເຊນີ້ ນ້ຳເຊນີ້ແຫຼະລູກເອີຍ. ເອີ ເອີ ນ້ຳເຊຖ້ວມເນາະ. ເອີ ເອີ ສອງໂດຍປານະ. ອ້າຍ ໂອ້ຍ ພີ່ນ້ອງ ໄປ ມີແຕ່ວ່າທາງບ່າວຕູນຊິຮວນໆຕ້າວແລ້ວບາດນີ້. ໄວ້ໂອກາດໜ້າໂອກາດໃນເນາະ ມື້ໜ້າມື້ໃນ ມີເຄື່ອງມີຂອງ ດຽວທາງບ່າວຕູນຊິໄດ້ນຳເຄື່ອງນຳຂອງມາແຈກອີກເນາະ. ມີແຕ່ວ່າເອົາຕາມນັ້ນແຫຼະພີ່ນ້ອງ. ຖ້າທາງພໍ່ຕູ້ເພິ່ນກໍຍັງບໍ່ທັນມາຢູ່ວ່າຊັ້ນ. ນີ້ແຫຼະເຮືອນເພິ່ນຢູ່ນີ້ ນີ້ພີ່ນ້ອງເອີຍ ຢູ່ນີ້ ນີ້ສອງຫຼັງນີ້ ອ້ອມຢູ່ນີ້ແຫຼະ. ເຮັດກິນຫຍັງນັ້ນ? ເຮັດກິນຫຍັງ ຄົນກຸ້ມຢູ່? ໜຶ້ງເຂົ້າບໍ່? ເອີ ໄປ ບາດນີ້ກັບກ່ອນເດີ ດຽວມີເຄື່ອງມີຂອງຊິເຂົ້າມາໃໝ່ເດີ. ອັນນີ້ແມ່ນຫຍັງເຮີ້ຍນີ້? ເລົ້າເຂົ້າບໍ່? ຮະ? ຫຼີກແມ່ລູກຫຼ້າ ເດີ ລົດເດີນະ ຫຼີກແມ່. ເອີຍ ກິນຂະໜົມແລ້ວກໍບໍ່ໄດ້ຍອມຫຼີກເລີຍນີ້ເນາະ. ເອີ ລູກເຈົ້າບໍ່ນາງ? ແມ່ນ. ຈັກປີແລ້ວນະ? ຮະ? ຈັກປີແລ້ວ? ປີໜຶ່ງ. ປີປາຍ. ປີປາຍ. ໂອ້ ໄດ້ປີປາຍແລ້ວເນາະ. ໄດ້ຢູ່ລະວ່າເພິ່ນແຈກມື້ກີ້ນີ້ ໄດ້ຢູ່ບໍ່? ໄດ້ຢູ່ເນາະ. ໂອເຄ ຊັ້ນນີ້ບໍ່ເຮືອນເຈົ້ານະ? ແມ່ນ. ຢູ່ກັບໃຜນີ້? ຮະ? ຢູ່ກັບຜົວ. ລູກເຈົ້າບໍ່ນີ້ ຜູ້ນີ້ກະສອງຄົນ. ປ້າ ໄດ້ລູກສອງຄົນແລ້ວວ່າຊັ້ນ ຜູ້ຍິງກັບຜູ້ຊາຍ. ສະບາຍດີເດີ. ໂດຍ ໄປບາດນີ້ນ້ອງ ໂດຍ ອອກໄດ້ເຮົາບາດນີ້. ໂດຍ ສຳບາຍດີ. ໄປກັບກ່ອນເດີບາດນີ້ເດີ ດຽວມື້ໜ້າຊິມາໃໝ່ເດີ. ໂດຍ ສຳບາຍດີ. ໂອ້ຍເນາະ ເປັນຕາແພງແທ້ໆ. ເອົາ ພີ່ນ້ອງ ອອກກ່ອນບາດນີ້ ຊຶ່ງເປັນອີກໝູ່ບ້ານໜຶ່ງເນາະ ທາງທີມງານບໍ່ເຄີຍເຂົ້າ ເປັນໝູ່ບ້ານລຶກລັບກໍວ່າໄດ້ເດ້ນີ້ ເພາະວ່າບໍ່ຮູ້ມາກ່ອນວ່າຊິເປັນໝູ່ບ້ານນີ້ນະ. ເອີ ໄປ ເຊີນເຮົາບາດນີ້ ພວມຟ້າລົງຝົນບໍ່ຕົກນີ້ຕ້ອງລີບອອກໄດ໋. ເອີ ໂອເຄ ພີ່ນ້ອງເອີຍ ໄປ ເດີນທາງເຮົາກໍໄດ້ ມີແຕ່ວ່າຕຽມອອກພຸ້ນແຫຼະ ຢ້ານຟ້າລົງຝົນຕົກນີ້ຊິອອກຍາກ. ອຶບ ແຮງອັນນັ້ນຢູ່ ແຮງຍາກຢູ່. ໂອ້ຍ ອຶບ ໄປ ບາດນີ້ເດີນທາງພີ່ນ້ອງ. ນີ້ກໍເປັນຄອບຄົວໜຶ່ງເດ້ນີ້ເນາະ. ຄຳວ່ານ້ອງຫຼ້ານ້ອຍກັບນ້ອງນ້ຳບໍ່ພາເຂົ້ານີ້ ບໍ່ຄິດເດ້ວ່າຊິມີໝູ່ບ້ານຢູ່ໃນນີ້. ແມ່ນ ເນາະອາຈານ. ກໍບໍ່ໄດ້ຮູ້ເລີຍ. ເອີ ລົງໄປນີ້ແມ່ນແຄມເຊນີ້ພີ່ນ້ອງ. ນ້ຳເຄີຍຖ້ວມບໍ່? ນີ້ລົງໄປນີ້ ໝູ່ບ້ານນີ້ໄດ໋. ໂອ້ ນີ້ລົງໄປພາກນັ້ນເປັນ ເຈົ້າເຮັດອັນນັ້ນ ເຊ ເລົ້າເຂົ້າ ເລົ້າເຂົ້າ ແບບເຮັດເລົ້າເຂົ້າບັກສູງເນາະ. ອໍ ສາເຫດທີ່ເພິ່ນເຮັດເລົ້າເຂົ້າອັນຕັ້ງສູງໆ ຫັ້ນໃດ໋. ຂ້ອຍວ່າຂ້ອຍເດົາຖືກຢູ່. ເອີ ເພາະວ່າຢ້ານນ້ຳຖ້ວມ. ນ້ຳຖ້ວມ ເວລານ້ຳຖ້ວມເນາະ ອັນຕະລາຍເດ້ໂຕນີ້ເນາະ. ເອີ ອັນຕະລາຍແບບ ແຈກງ່າຍຄືວ່າແຫຼະ ມັນບໍ່ຫຼາຍພີ່ນ້ອງ. ບ້ານ ອັນນ່າ ເຮືອນນ້ອງຫຼ້ານ້ອຍຍັງຖ້ວມເນາະ ຫຼ້ານ້ອຍເນາະ. ຮອດບໍ່ນ້ອງ? ຮອດ ແຕ່ເຮືອນຫຼັງ ຖ້ວມຢູ່ ແຕ່ກໍຖ້ວມບໍ່ແຮງເນາະ. ແຕ່ແນວມັນຕ່ຳເຫຼືອເຂົາ. ແມ່ນ ລັດໄປນີ້ຖືວ່າຮອດໄປຈັກເຮືອນ ໂດຍ ເຈົ້ານະ. ແມ່ນ ລັດທາງນີ້ນັ້ນຮອດໄວ. ຮອດໄວບໍ່? ໂດຍ. ແຕ່ວ່າຕ້ອງໄດ້ຍ່າງເອົາເນາະ. ແມ່ນ. ລັດໄປໂລດ. ພໍສຽມມາກັບອັນນັ້ນ ລູກນັ້ນໃກ້ຊິຮອດໄດ້ທີແດ່ ແຕ່ບໍ່ໄກທາງນັ້ນ. ບໍ່? ແມ່ນນະ ອັນນັ້ນບ່າວສຽງນະ ບ່າວສຽງພານັ້ນປະຕູ. ແມ່ນ ບ່າວສຽງ. ແມ່ນ. ກັບປະຕູ 7 ກັບປະຕູ 7 ປີ ມາມື້ວານນີ້. ຫາຍໃຈບໍ່ອອກກໍຕະກັບ. ໂອ້ຍເນາະ. ໄທກໍບໍ່ໄດ້ ອັນບ້ານບໍ່ໄດ້. ອ່ານເລີຍ ຄັກອີ່ຫຼີ. ຍາມຝົນນີ້ລື່ນຄັກປານຫຍັງນີ້ ເອົາວ່າ ອັນນີ້ດິນມັນຍັງແຂງຢູ່. ແມ່ນ. ບ່ອນນັ້ນນະ ຄັນດິນບໍ່ແຂງມັນຄາຢູ່ລົດເນາະ. ແມ່ນ ລົງ ແມ່ນແລ້ວ ເຂົາເຈົ້າໄປນັ້ນດິນແຂງ. ຮຽບຮ້ອຍແລ້ວແຫຼະ ລົງນັ້ນນະ. ຄະແນນບໍ່ມີເຈົ້າກໍລົງຍ່າງເບິ່ງກ່ອນແຫຼະ. ນ້ອງແບບວ່ານ້ອງເຫັນຕອນນັ້ນທີ່ເຂົາແກ່ແລ້ວນ້ຳມັນແຫ້ງແລ້ວດິນແຂງ. ນ້ອງກໍເລີຍ ກ້າໃຫ້ຂ້ອຍມາ. ແມ່ນ. ແຕ່ວ່າດິນບວມໆ ໃຫ້ຂ້ອຍເຂົ້າ. ອ້າຍບໍ່ ຄັນຊິອ້າຍມາຜູ້ດຽວບໍ່ກ້າລົງນະ. ບໍ່ວ່າແຕ່ບໍ່ກ້າລົງແນ່ເນາະ ອ້າຍບໍ່ຮູ້ຕັ້ງແຕ່ທາງເຂົ້າມາພຸ້ນ. ບໍ່ຮູ້ວ່າຊິໄປເສັ້ນໃດຫັ້ນນະ. ແມ່ນ. ຢ້ານມັນໄປບໍ່ຖືກ ມັນມີຢູ່ສອງແຍກສາມແຍກຢູ່ຂ້າງໜ້າພຸ້ນ ພີ່ນ້ອງເອີຍ. ນ້ອງເຄີຍໄປ ນ້ອງຈື່. ຕອນນັ້ນນະໄປຫຍັງກໍໄປສອນປາທາງນີ້. ໄປສອນປາໄປຫາໜໍ່ໄມ້. ອໍ ກໍເລີຍຮູ້ວ່າຕິ ໄປສອນປາຍ່າງໄຄ ໄປຫາໜໍ່ໄມ້ ເມື່ອຍ ຕອນກັບຫິ້ວເຂົ້າພ້ອມ. ຫິ້ວເຂົ້າ ໜັກ ໜໍ່ໄມ້ອີກ 20-30 ໂລ. ໜັກກໍໜັກວ່າຕິ. ແມ່ນ ຈົນຢາກສະຫຼົບ. ມຶງຫົວນີ້ວ່າຕູດ. ໂອ້ຍ ເບິ່ງແດ່ພີ່ນ້ອງເອີຍ. ປຶບ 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 ປຶບ. ສີລົດຂ້ອຍຂູດຄັກວ່າຫຍັງ. ບໍ່ ພໍເອົາຜ້າມາແຕ່ງນີ້ເນາະ. ມີດມາຖາງ ຄືວ່າແລ້ວເຂົາກໍບໍ່ຄິດວ່າຊິມີລົດໃຫຍ່ເຂົ້າມາເນາະ. ເຈົ້າກໍມີແຕ່ຂັບລົດຈັກເນາະ. ແມ່ນ ລົດຈັກລົດໄຖແຕັກໆ ກໍເພິ່ນວ່າມີກໍໄດ້. ເຈົ້າຍາມຫຍັງກໍ ຍາມວັນຕົ້ນນີ້ເຂົາເຈົ້າຖາງໝົດ. ຖາງແປນ ອັນນີ້ກົກໄມ້ ອັນນີ້ມັນເປັນຫຸ່ນເພິ່ນຂຶ້ນໃໝ່ເນາະ. ອັນນີ້ຍັງໄຄຖາງ ຖາງໄປຢູ່ນຳເຊ ບັດສາຍສະບາຍນີ້ ວຽດເອົາອັນນັ້ນດິນຊາຍເດ້. ສະບາຍນະ ທາງເກົ່າ ທາງແຕ່ດິນເຮົາຍາກ. ເຮັດອັນນັ້ນເອົາດິນຊາຍຢູ່ເຊເດ້. ໂດຍ. ເພິ່ນແກ່ອອກຢູ່ທາງຢູ່ບ້ານດົງ ເປັນດິນຊາຍລາວ ເຂົາເອົາແຕ່ເຊ. ອໍ ແມ່ນບໍ່ ທີ່ວ່າເຂົາເຈົ້າຂາຍບ້ານດົງຫັ້ນນະ? ແມ່ນ. ເພິ່ນມາລູດເອົາຢູ່ນີ້ເນາະ. ແມ່ນ ເພິ່ນຊື້ແລ້ວເດ້. ຊື້ແລ້ວກໍເອົາໄປຂາຍຢູ່ພຸ້ນເນາະ ເຕັມເລີຍເນາະ. ຂາຍກໍລົດໜຶ່ງກໍໄດ້ແຕ່ວ່າ ໂອ້ ແພງກໍໄດ້. ລົດໜຶ່ງ ລົດໜຶ່ງແພງ 4-5 ແສນ. ເອົາ ບາງຄົນກໍຄຸຍກັນກໍບໍ່ຮູ້ເລື່ອງແດ່ ເພາະວ່າທາງພາສາລາວເພິ່ນບໍ່ຄ່ອຍເຂົ້າໃຈຫັ້ນນະພີ່ນ້ອງ. ບາງຄົນກໍເອີອໍໄປນຳ ທາງບໍ່ຕູນກໍຄືເຫັນແລ້ວພີ່ນ້ອງເອີຍ ສຸດຄວາມສາມາດແຫຼະ. ແປໄດ້ສ່ຳທີ່ເຮົາແປໄດ້ນັ້ນແຫຼະ ພາສາຊົນເຜົ່າເພິ່ນເນາະ. ກຳລັງຕຽມໂຕເດີນທາງອອກພີ່ນ້ອງເອີຍ ກໍຊິບໍ່ໄກປານໃດດອກ ທາງໜ້າພຸ້ນແຫຼະ. ຕອນກັບນີ້ ໄວບໍ່ຕອນກັບນີ້? ຕົ້ນໄມ້ຖາມນະ ບໍ່ໄກ ແຕ່ຢ້ານສະບາຍນະ ຂີ່ບໍ່ໄກ. ຕົ້ນໄມ້ຖາມຕອນໄປ ໄປໃສຕິ? ໄວໄດ໋ບໍ່ບຸນນະ. ເອົາ ວ່າເພິ່ນອອກນີ້ໄວຄືຫຍັງ. ລົດລາວ ຂັບລົດຈັກທາງນີ້ນະ ນ້ອງຄ່ອຍໄປ ນ້ອງຢ້ານແບບວ່າທາງມັນຍາກເດ້ ຢ້ານເຂົາເຈົ້າມາແຕ່ພຸ້ນມາຕຳກັນ. ອໍ ຄ່ອຍໄປ ມັນໂຄ້ງເນາະ. ມີຄົນມັກມາບໍ່? ແມ່ນ ມີໄປ ຊິແລ້ວຖະໜົນຫົນທາງກັນນີ້ນະ. ໝູ່ບ້ານອີກຢ່າງ ຊວນເຂົາເຈົ້າຢູ່ທາງພີ້. ແມ່ນ. ຄ່ອຍໄປນີ້ແຫຼະ ນີ້ກໍທາງໄປໄຮ່ໄປນາພຸ້ນແຫຼະນີ້. ຮອດຄືເກົ່າ ໄປເມືອກັນລະ. ຮອດແລ້ວນີ້ ໃຊ່ເລີຍ. ເຂົາຂີ່ຂ້າງທາງ ເຂົາບໍ່ຊິໄດ້ ບາງຢ່າງທີ່ເຂົາຂີ່ລົດໄດ້ ຕຳກັບລົດແກ່ຖ້ວຍເຂົາ ພໍແຮງຕິ. ສ້ອມນີ້ກໍບໍ່ໄດ້ແມ່ນງ່າຍໆເດ້ ເບິດເປັນເທົ່າໃດພຸ້ນ. ຂອງເຂົານະບໍ່ ແພໜຶ່ງກໍເປັນພັນ. ໜັກຢູ່. ລົດນີ້ມັນກໍແພງ. ຂ້ອຍຜູ້ໜຶ່ງແລ້ວເປັນຄົນແບບວ່າແພງລົດ ອີ່ຫຼີ. ວ່າໄປແລ້ວ ແພງເລີຍ ເພິ່ນຊິໄດ້ຄັນໜຶ່ງມານີ້ ປ້າ ໂດຍ ພີ່ນ້ອງເອີຍເນາະ. ແມ່ນຂອງງ່າຍເນາະ. ເອົ້າ ຕ້ອງຫາແບບດີ້ນລົນອີ່ຫຼີລໍເດ້ພີ່ນ້ອງເອີຍ ເພິ່ນຊິໄດ້ຄັນໜຶ່ງ. ແຕັກຊື້ແຕ່ລົດຈັກກໍຍັງລ້າງສອງມື້ ສອງມື້ເທື່ອໜຶ່ງ. ບໍ່ ໄປ ເດ້ ແຍກນີ້ໄປໃສສະຫຼະນີ້? ໄປສວນມັນ ຕົ້ນທາງນີ້ເດີ ຖືກເລີຍໄປສວນປະຕູ. ອໍ 7 ປີບໍ່? ຂ້າມໄປຝັ່ງພາກພຸ້ນນັ້ນ ໂອ້ຍ ໄກອັນນີ້ກັບເພິ່ນນ້ອງບໍ່ໄກເນາະ. ໄກ ຂ້າມໄປເຮືອນເຈົ້າ. ແມ່ນ. ມີທາງລັດພຸ້ນລັດພີ້ເນາະ. ຊຸມນ້ອງໄປຫາໜໍ່ໄມ້ກໍລັດທາງນັ້ນ ຍ່າງທາງນີ້ ໂອ້ ໄປບໍ່ຮອດ. ເຈົ້າເຮັດສວນມັນຫຼາຍເນາະ ແຖວນີ້ເນາະ ແຕ່ວ່າແບບເຕັມໄປເລີຍແຖວນີ້. ຫຼາຍຢູ່ແຖວ ນະ ເຮັດສວນມັນ. ໂດຍ. ໃຜມີທີ່ຫຼາຍນີ້ລວຍແລ້ວ ມັນຕົ້ນ. ລວຍແລ້ວ ໂລ 800 ບໍ່ລວຍແລ້ວ ຄັນໂລ 2,000 ປີໜ້າເນາະ ປີໜ້າ ເຈົ້ານີ້ໄດ້ຫຼາຍແລ້ວ. ໂອ້ ພຸ້ນ ໂອ້ ຮອດນັ້ນພຸ້ນເດ້ພີ່ນ້ອງ ເຫັນແຕ່ໄຟທ້າຍແມບໆຢູ່. ແລ້ວຫຼານນ້ອຍນີ້ໄດ້ຫຼາຍແລ້ວປີໜ້າ. ໄວແທ້ ມີເງິນຫຼາຍແລ້ວຫຼານນ້ອຍ. ລະເວລາຄັນໂລ 800 ໃຈອອກເລີຍເຂົາ. ຮະ ໃຫ້ອ້າຍຢືມໄປເດີ. ມີຫຼາຍນະ ຢືມແດ່ວ່າຕິ. ຢາກໄດ້ແຕ່ 30 ລ້ານນັ້ນກະແຂ້ວຢາກອອກ ຈາກລົດອີກ ຄ່າກິນອີກ. 30 ລ້ານກໍແຂ້ວຢາກອອກແລ້ວຕິ. ໄດ້ຫຼາຍຢູ່ດອກ ຂ້ອຍວ່າ. ໃຊ້ທຶນເຮົາເສຍຫຍ້າດຽວນີ້ອີກ ປູກອີກ. ໂອ້ຍ ຫຼາຍສິ່ງຫຼາຍຢ່າງ ເນາະ. ປີນີ້ເຈົ້າໄດ້ເທົ່າໃດປີນີ້ນະ? 30 ລ້ານ. 30 30 ກະຫຼາຍສ່ວນ ໂລ 800. ໂອ້ ໂອ້ ພີ່ນ້ອງເອີຍ ປີນີ້ໄດ້ 30 ປີໜ້ານີ້ 100 ປາຍລ້ານ 200 ລ້ານ. ໄມ້ກູ້ນີ້ເລີຍຕິ. ໄມ້ກູ້ນະ ເຈົ້າແຮ່ງເຕັກໄດ້ຫຼາຍກວ່ານັ້ນອີກເຂົາ. ເອົາ ຄຳວ່າມັນເປັນລາຄາມັນກໍພໍໄດ້ຢູ່ເນາະ ແຕ່ວ່າບໍ່ເປັນລາຄາກໍຄືເວົ້າແຫຼະພີ່ນ້ອງ. ມັນ ໂອ້ຍ ເຈົ້າ ງາມ ຄືຊິໄດ້ນີ້ ແຕກເບິດແລ້ວ. ເຂົາຫາກະປູກຕົ້ນພຸ້ນນີ້ ເຂົາບໍ່ປູກລຳ. ແບບມັນບໍ່ຕາຍ ຕ້ອງປູກ ມັນກະປົ່ງ ມັນກະງາມເລີຍ. ຕ້ອງປູກອີກຮອບໜຶ່ງເນາະ. ຂອງນ້ອງນ້ຳກໍຕາຍບໍ່? ຕາຍ ປູກໃໝ່ແລ້ວເນາະ ປູກຊຸດກ່ອນນະເນາະ. ອຶບ ອຶບ ເດັດໆ ພີ່ນ້ອງເນາະ. ອ່າງນີ້ອ່າງໜຶ່ງ ບໍ່ໃຫຍ່ປານໃດພີ່ ຕົວນີ້ລະ. ອຶບ ອຶບ. ບໍ່ກ້າລົງພຸ້ນແຫຼະ. ມັນແຂງ ມັນແຂງໄປໄດ້ຢູ່ ໄດ້ຢູ່ ມັນຍັງແໜ້ນຢູ່ເນາະ. ຄະແນນຂ້ອຍບໍ່ຮູ້ ໂອ້ ງານເຂົ້າແລ້ວ. ຕ້ອງຢັ້ງກ່ອນນະເນາະ. ຂ້ອຍກໍຊິລົງຢ່າງກ່ອນແລ້ວ ຂ້ອຍກໍຢ້ານ. ອຶບ ອຶບ ໂອ້ ອຶບ ພີ່ນ້ອງເອີຍ ພໍແລ້ວຂອງມັນຢູ່ໄດ໋. ໂອ້ ຜ່ານພົ້ນໄປດ້ວຍດີບາດນີ້. ໄປພີ່ນ້ອງເອີຍ ເພື່ອເປັນການບໍ່ເສຍເວລາ ທັງບ່າວຕູນ ແລະ ອາຈານລາວ ໂດຍ ທັງນ້ອງຫຼ້ານ້ອຍ ນ້ອງນ້ຳ ກໍຊິໄດ້ຂໍໂຕລ່ຳລາແດ່ເດີພີ່ນ້ອງເດີ. ຂອບອົກຂອບໃຈນ້ອງທັງສອງຫຼາຍໆເດີ. ຫຼາຍ ທີ່ພາເຂົ້າມາເບິ່ງໝູ່ບ້ານໃໝ່ໆເນາະ. ພຸ້ນລະ ອອກໄປຮອດເຮືອນຮອດຊານ ແລ້ວກໍຈັ່ງໄປຫາເອົາເຂົ້າຕົ້ມເຂົ້າໜົມເຮົາ ຍັງເຫຼືອຢູ່ບໍ່ ຢູ່ທ້າຍລົດພຸ້ນ. ຍັງຢູ່ຕິ ເນາະ. ໂອເຄ ບາດນີ້ຢູ່ດີມີແຮງເດີອາຈານເດີ. ສະບາຍດີເດີພີ່ນ້ອງເດີ. ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ທັງບ່າວຕູນກໍໄດ້ ທ້າຍໆຄລິບນີ້ກໍເປັນກຳລັງແຮງໃຈໃຫ້ກັບບ່າວຕູນໂດຍຕະຫຼອດມາເນາະ. ສຳລັບຄລິບນີ້ບ່າວຕູນຈົບລົງພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຢູ່ດີມີແຮງ ພົບເຈີກັນຄລິບໜ້າ. ໂອ້ ໂອ້ຍ ເກືອບໄປໄດ້ນະ. ຍັງ ໂອ້ຍ ຍັງ ມາຈອດຍັງຢູ່ນັ້ນນີ້ ຈະມາຂູດຈືດຈະໂອ້ຍ ເນາະເຮີ້ຍ. ໄປພີ່ນ້ອງເອີຍ ສະບາຍດີ.